ຕຶກນີ້ເພິ່ນຈະເຮັດໃໝ່ເດີພີ່ນ້ອງເດີ ຕຶກນີ້ຈະເຮັດໃໝ່. ພຸດທະສະຖານກໍຄືເປສະມອນໄດ້ຊີ້ແນະໄປດຽວນີ້ນີ້ແຫຼະພີ່ນ້ອງ. ນີ້ເດີ ນີ້ຄືວັດ ແລະ ບ່ອນຢູ່ພີ່ນ້ອງ. ພະແມ່ລອນທີ ໂປຣຍນ້ຳຊຸ່ມເຢັນ ຊຸ່ມເຢັນ. ພາພີ່ນ້ອງມາ ມີຫຼາຍຄົນ ຫຼາຍເວົ້າ ຫຼາຍປາກ ຫຼາຍສຽງພີ່ນ້ອງ. ເພັດສະມອນກໍມາບອກໃຫ້ພີ່ນ້ອງຮູ້ຈັກ ບໍ່ຕ້ອງໄປຕື່ນຕົກນົກອົກໃຈ. ທາງວັດລາວບຸດາລາມມີຄົນປະກາດຂ່າວເວົ້າວ່າໄຟໄໝ້ ມັນກໍບໍ່ໄດ້ໄໝ້ວັດເດ້ພີ່ນ້ອງເດີ. ມັນເປັນທາງຂ້າງຂອງກຸດ ທີ່ໃຫ້ຄົນມາເຊົ່າຢູ່ເທົ່ານັ້ນພີ່ນ້ອງ ໜ້ອຍດຽວ ບໍ່ແມ່ນເລື່ອງໃຫຍ່ເລື່ອງໂຕຫຍັງເດີພີ່ນ້ອງ ຢ່າສູ່ຕົກອົກຕົກໃຈພີ່ນ້ອງ ໜ້ອຍດຽວເທົ່ານັ້ນເນາະ ແມ່ນບ່ອນຫ້ອງເກັບເຄື່ອງເທົ່ານັ້ນເດີ. ບໍ່ຕ້ອງຕົກອົກຕົກໃຈພີ່ນ້ອງ ທຸກສິ່ງທຸກຢ່າງ in control ໜ້ອຍດຽວເທົ່ານັ້ນ ບໍ່ມີຫຍັງຫຼາຍພີ່ນ້ອງ. ນີ້ ອັນນີ້ແມ່ນບ່ອນເຂົາເຈົ້າເຊົ່າຢູ່ພີ່ນ້ອງ ບ່ອນເພິ່ນເຊົ່າຢູ່ເດີ. ມີຜູ້ມາຢູ່ນຳວັດ ອັນນີ້ບ່ອນເກັບເຄື່ອງ ບໍ່ໄດ້ມີຫຍັງຮ້າຍແຮງພີ່ນ້ອງ. ເອົາ ໃຫ້ພີ່ນ້ອງເຮົາເຂົ້າໃຈ ບໍ່ຕ້ອງຕົກອົກຕົກໃຈ ໜ້ອຍດຽວ ບໍ່ແມ່ນວັດເດີພີ່ນ້ອງເດີ. ມັນກໍເປັນຕຶກທີ່ belong to ວັດ ແຕ່ບໍ່ໄດ້ມີຫຍັງເສຍຫາຍຫຼາຍພີ່ນ້ອງ. ທຸກຄົນເປັນຫ່ວງ ກາບຂອບພະເດດພະຄຸນຫຼາຍໆ ແຕ່ທຸກຢ່າງ in control ພີ່ນ້ອງ. ແພລນຈະສ້າງວັດໃໝ່ຢູ່ພໍດີພີ່ນ້ອງ. ເອົາ ໃຫ້ທຸກຄົນຢູ່ດີມີສຸກ ຢູ່ດີມີໄຊຕະຫຼອດໄພ ອັນຕະລາຍທັງປວງຕົກໄປໄກໆ ຢ່າສູ່ມາໃກ້. ຊຸ່ມເຢັນ ຊຸ່ມເຢັນ ຢູ່ດີມີສຸກເດີ ທຸກໆທ່ານ. ປີໃໝ່ຈະເຂົ້າມາແລ້ວ ທຸກຄົນຢູ່ດີມີສຸກ ຢູ່ດີມີໄຊຕະຫຼອດໄປຕະຫຼອດການພີ່ນ້ອງ. ຄຳອວຍພອນໃຫ້ທຸກໆທ່ານ. ວັດລາວບຸດາລາມ ແຊນດີເອໂກ ຄາລິຟໍເນຍ USA ເດີພີ່ນ້ອງເດີ. ພໍດີຈະໄດ້ມີການພັດທະນາສ້າງສາພັດທະສີມາຂຶ້ນອີກ. ຖ້າໃຜຢາກຈະຮ່ວມອະນຸໂມທະນາ ໃນເມື່ອເຫັນການຄວາມເສຍຫາຍໄປຫັ້ນ ແລ້ວກະນີ້ກະແມ່ນແພລນທີ່ຈະສ້າງຕຶກໃໝ່ພີ່ນ້ອງ ພັດທະສີມາສາມຊັ້ນ ໃຫ້ທຸກຄົນ ຜູ້ໃຈບຸນຜູ້ມີບຸນຮັບຊົມ ແລະ ໄດ້ບຸນນຳກັນເດີ. ແຜ່ບຸນໄປນຳພີ່ນ້ອງ ຢູ່ດີມີສຸກ ຢູ່ດີມີໄຊຕະຫຼອດໄປ. ວັດຢູ່ອາເມລິກາ ແຊນດີເອໂກ ຄາລິຟໍເນຍ.